ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເນາະ ບໍ່ວ່າຈະຢູ່ໃນປະເທດຕ່າງປະເທດ ບ່າວລີກໍຂໍຕ້ອນຮັບເຂົ້າສູ່ຊ່ອງຂອງບ່າວລີອີກຄືເກົ່າຄືເດີມ ພໍ່ແມ່ພີ່ນ້ອງ. ກະມາພົບພໍ້ກັນມື້ນີ້ ທາງຄູດອຍອີກ ໂດຍ ເນາະ. ກະບ່າວລີກັບຄູດອຍຕອນນີ້ກຳລັງຈະອອກເດີນທາງໄປຫາຄູຄິວເນາະ. ໂດຍ. ເພື່ອໄປເຮັດພາລະກິດຢູ່ຕ່າງແຂວງຄືເກົ່າ ເພາະວ່າຊຸດທີ່ແລ້ວຫັ້ນ ບ່າວລີກໍມີວຽກໄດ້ກັບກ່ອນ. ໂດຍ. ແລ້ວກໍປະມານສອງມື້ເນາະ. ໂດຍ. ແລ້ວຄູດອຍກໍກັບນຳມາ ຄູດອຍກັບຄູຄິວເນາະ. ຄູດອຍກໍມີວຽກວ່າຈະໄປລົງເສົາເຮືອນເນາະ. ໂດຍ. ແຕ່ວ່າໄປແລ້ວບໍ່ຖືກມື້ເສຍ. ໂດຍ ແມ່ນແຫຼະ ເພາະວ່າມັນຄືຕາມໂບລານເຂົາວ່າຊັ້ນຊະ. ແຕ່ວ່າຈະຕັ້ງຫໍຕັ້ງເຮືອນ ກິນດອກກິນດອງ ຂຶ້ນເຮືອນໃໝ່ ເຂົາຕ້ອງໄລ່ມື້ດີໆນະ ເປັນມື້ດີນະ ແລ້ວກໍມັນຖືກມື້ທີ່ວ່າພໍ່ກັບແມ່ຫັ້ນເສຍ ມັນເລີຍບໍ່ດີຫັ້ນນະ. ອໍ ໂດຍ ແຕ່ນີ້ກໍເລື່ອນໄປກ່ອນເນາະ. ເລື່ອນໄປກ່ອນ. ໂດຍເນາະ ກະພໍ່ແມ່ພີ່ນ້ອງ ສຳລັບມື້ນີ້ເນາະ ທາງທີມງານເຮົາກໍຈະອອກໄປທາງເມືອງວຽງພູຄາອີກເນາະ. ໂດຍ. ເພາະວ່າຄູດອຍກັບຄູຄິວວ່າໄປມື້ນັ້ນຫັ້ນຍັງບໍ່ໄປທົ່ວເທື່ອຫັ້ນນະ. ໂດຍ. ແຕ່ວ່າຟ້າວມາວຽກກ່ອນ ກະເລີຍ ມື້ນີ້ເປັນວັນທີ 5 ເນາະ. ໂດຍ. ວັນທີ 5 ເດືອນ 3 ເດືອນ 4 ເນາະ. ເດືອນ 4 ເດືອນ 4 ເດືອນ 4 ເນາະ. ເດືອນ 4 ໂອ້ ເດືອນ 4 ແລ້ວ ພໍ່ແມ່ພີ່ນ້ອງ. ເດືອນ 3 ຮະ? ເດືອນ 3 ອໍ ເດືອນ 3 ເນາະ. ໂດຍ ເດືອນ 3 ອໍ ເດືອນ 3 ພໍ່ແມ່ພີ່ນ້ອງ ວັນທີ 5 ເດືອນ 3. ໂດຍ. ແລ້ວກະຈະເອົາບ່າວລີໄປຝາກໄວ້ຢູ່ທີ່ບ້ານສາວໂສດຕື່ມ. ອໍ ເທື່ອແລ້ວບ່າວລີບໍ່ໄດ້ໄປ ພໍ່ແມ່ພີ່ນ້ອງ ໄດ້ກັບກ່ອນ ມີແຕ່ຄູດອຍກັບຄູຄິວໄປນອນຄືນໜຶ່ງ ນອນຢູ່ບ້ານສາວ ແມ່ນນະ. ບໍ່ໄດ້ນອນ ບໍ່ໄດ້ນອນຕິ. ເອົາ ກະດຽວມື້ຄືນນັ້ນບ່າວລີຂໍວິດີໂອໄປ ຄືວ່ານອນຢູ່ບ້ານສາວໂສດດີດັກ. ບໍ່ ນອນຢູ່ບ້ານພັກ. ຫຍອກກັນເນາະ ພໍ່ແມ່ພີ່ນ້ອງ. ກະອັນແຫຼະ ກະບ່າວລີກະຍັງບໍ່ໄດ້ໄປເທື່ອ ເພາະວ່າມື້ນັ້ນບ່າວລີຟ້າວກັບ ເພາະວ່າມາວຽກມາງານ ຄືດັ່ງບ່າວລີໄດ້ລົງຄລິບໄປຫັ້ນແຫຼະເນາະ. ກະມື້ນີ້ກະເປັນໂອກາດດີອີກເທື່ອໜຶ່ງ ສາມຄົນເຮົາ ທີມງານເຮົາເນາະ ຈະໄດ້ອອກເດີນທາງໄປຕື່ມເທື່ອໜຶ່ງ. ກະໂອເຄ ສຳລັບມື້ນີ້ເນາະ ທາງທີມງານເຮົາຈະໄປພົບໄປພໍ້ອັນໃດ ແລ້ວກະຈະໄປພັກຢູ່ບ່ອນໃດ ກະຕິດຕາມຮັບຊົມ ແລ້ວກະໃຫ້ກຳລັງໃຈທາງທີມງານເຮົາໄດ້ເນາະ. ໂອເຄ ເຮົາເດີນທາງກັນເລີຍເນາະ. ໂດຍ. ໂອເຄເນາະ ພໍ່ແມ່ພີ່ນ້ອງ ຕອນນີ້ກະມາຮອດບ້ານຄູຄິວ ແລ້ວກໍຮັບ ສະບາຍດີພີ່ນ້ອງ ຮັບຄູຄິວມາເປັນທີ່ລຽບຮ້ອຍເນາະ. ນີ້ກຳລັງອອກເດີນທາງ ມື້ນີ້ໃຫ້ຄູຄິວຂັບລົດໃຫ້ບ່າວລີ ພໍ່ແມ່ພີ່ນ້ອງເອີຍເນາະ. ມື້ນີ້ເປັນບໍລິການບ່າວລີພີ່ນ້ອງ ມື້ອື່ນເປັນບໍລິການຄູດອຍບໍ? ແບບຄູຄິວເປັນຜູ້ໃຫຍ່ເດ້ ແບບບ່າວລີຂັບຢ້ານບໍ່ແພ້ນະ ກໍເລີຍວ່າໃຫ້ຄູຄິວຂັບ ຄູຄິວເປັນຜູ້ໃຫຍ່ກວ່າບ່າວລີເນາະ ນ້ຳໜັກມັນຕ່າງກັນເນາະ. ນີ້ຄູດອຍ ຄູດອຍບັນທຸກເຄື່ອງຢູ່ນີ້ນະ ປ່ຽນກັນພໍ່ແມ່ພີ່ນ້ອງ ເພາະວ່າຫົນທາງເຮົາໄປມັນລຳບາກເນາະ ຄູຄິວເນາະ. ແມ່ນໆໆ ກະຄ່ອຍໄປຄ່ອຍມານີ້ແຫຼະພໍ່ແມ່ພີ່ນ້ອງ. ພຸ້ນເສັ້ນທາງເຮົາ ເຮົາມາຂຸດແມງກອກມາພີ່ເອີຍ ຮະ? ມາຂຸດແມງກອກມາພີ່ເອີຍ ມາທີ່ ເອີ ນີ້ ເອີຍ ຢາກຂຸດກໍຂຸດແມ່ ມັນຂອງງົວເຂົາຕິ ເອີ ຂອງງົວຂອງຄວາຍເຂົາ ເອີ ພໍເຫັນແຕ່ບໍ່ຫຼາຍເນາະ. ແມ່ນ ເຂົາມານຳກັນສາມຄົນເດ້ ແລ້ວຕອນເຮົາຖ່າຍຄລິບຫັ້ນ ເຮົາເອົາຂອງສາມເຈົ້າມາລວມກັນ. ໂອ້ ໃຫ້ທີ່ເຮົາກໍແບ່ງໆ ໄດ້ຄົນລະ 20 30 ໂຕຊື່ໆ. ເຂົາເຈົ້າວ່າມື້ກ່ອນເຂົາເຈົ້າໄດ້ຫຼາຍໂອ້ ແມ່ຍົກອັນຜູ້ອັນຢູ່ເຮືອນເຮົາ ອັນຜູ້ອັນແຕ່ງກິນໂອ່ງມາ. ອໍໂທ້ ພໍ່ແມ່ພີ່ນ້ອງ ເສັ້ນທາງທີ່ເຮົາໄປແບບໂຄ້ງສຸດໃຈເລີຍ. ນີ້ຄືບ່ອນນີ້ນີ້ ກັບຫຼັງຫັນເລີຍເນາະ ຄູຄິວເນາະ. ແມ່ນ ມານີ້ເນາະ ກັບໄປຮອດບ່ອນເກົ່າເດ້. ແມ່ນ ເສຍເວລາປະມານ 3-4 ນາທີນີ້ແຫຼະ ມານີ້ແມ່ນ. ງົວຂີ້ຄວາຍບັກຫຼາຍລົກ ເດ້ ທາງມາເດ້ ທາງ ແບບກັບຫຼັງຫັນເລີຍ. ໂອ້ໂຫ ຖ້າເຮັດຊື່ມານີ້ປະຢັດເວລາໄປຫຼາຍນາທີ. ອໍ ແລ້ວກໍຫາດນ້ຳໄປຫານາງເລັກຫັ້ນ 10 ນາທີນີ້ຕິ ຄັນຖ້າວ່າບັກເຂົ້າໄປ. ບ່ອນນີ້ນີ້ ຖ້າວ່າຕອນນ້ຳນອງເນາະ ນ້ຳໃຫຍ່ເນາະ ໄປບໍ່ໄດ້ເດ້ເນາະ. ເອີ ນ້ຳໃຫຍ່ໄປທາງໃດນີ້ ມັນແຄບນີ້. ໂອ້ໂຫ ນ້ຳສູງຕົວນີ້ ທາງໄປອະ ທາງອັດຄລິບອະ. ເສັ້ນທາງນີ້ຂ້າມຫ້ວຍຂ້າມຮ່ອງອີ່ຫຍັງຄົບລົດເລີຍເນາະ. ເອີ ຄົບລົດເລີຍແຫຼະ. ສຸດໃຈເລີຍພໍ່ແມ່ພີ່ນ້ອງເອີຍ. ບໍ່ຕ້ອງຫ່ວງນະ ມານຳຄູຄິວ ເບົາລີຟອຍເຕັມທີ່. ສະບາຍເນາະ. ສະບາຍ. ເບິ່ງຄູດອຍເຫັນແຕ່ໜ້າຄວັນລົດ ເຮັດແຕ່ຂີ້ຝຸ່ນກໍໄດ້ບໍ່ ຄູດອຍນີ້. ຂີ້ຝຸ່ນ. ເຮົາມີແຕ່ໝວກກັນນັອກອັນດຽວ ພໍ່ແມ່ພີ່ນ້ອງເອີຍ ກໍເລີຍໃຫ້ທາງຄູຄິວໃສ່ ຄູຄິວບໍ່ມີສີຕາ ແບ່ງກັນ ພໍດີເຮົາເອົາສີຕາມາ ກໍເລີຍວ່າ ໂອເຄ ຄູຄິວຂັບລົດເດ້. ມັນກໍບໍ່ແມ່ນແນວຕິ ຄົນສອນໃສ່ໝວກກັນນັອກເດ້. ແມ່ນເດ້ຄູຄິວ. ບໍ່ ອັນໃນຂະນະທີ່ຄົນຂັບບໍ່ມີຫັ້ນນະ. ອໍ ມັນກໍໂພດ. ໂອເຄ ພໍ່ແມ່ພີ່ນ້ອງເນາະ ຕອນນີ້ເຮົາກະມາຮອດນ້ຳທາ ບ່ອນທີ່ຈະຂ້າມບັກອີກຕື່ມເທື່ອໜຶ່ງ ນີ້ເນາະ ພູດອຍລໍຖ້າຢູ່ຫັ້ນເນາະ. ໂອ້ ບໍ່ມີເຮືອຕິຄູຄິວ? ບໍ່ແມ່ນຕິ ວັງຫາມ ໃນເຮືອເຂົາເຈົ້າຈະອອກມາ. ໂອ້ ແມ່ນເນາະ ວັງຫາມ ໂອ້ ຄູຄິວ. ວັງຫາມຄືໃສ່ດຸງຢູ່ ແມ່ນເຂົາແຊ່ມອງຫວາ? ອັນນີ້ ອັນນັ້ນນີ້ ດຸງ ດຸງເຂົາແຊ່ມອງໃຫ້ບໍ່ນີ້. ແມ່ນເນາະ ອຶບ ນີ້ບໍ່ນີ້ຄວາຍ. ຮະ ໂອ້ ຄວາຍ. ໂອ້ ເຊືອກມັນຄວາຍ ຄວາມໃຫຍ່. ໂອ້ ທຸກ ຄູດອຍຕົກໃຈກັບເຊືອກ. ໂອ້ ນີ້ເຮັດບ່ອນ ອັນນີ້ນີ້ ເວລາເອົາລົດໃຫຍ່ມາ ແລ້ວກໍເອົານີ້ຂຶ້ນໄປ ນີ້ ລໍຖ້າເຮືອເບື້ອງນັ້ນມາຮັບເຮົາ. ໂດດເລີຍ ເບົາລີ ໜຶ່ງ ສອງ ສາມ ຢ່າ ປຸ້ມ ໂອ້ ຕອນເປັນ ໂອ້ຍ ຕອນເປັນເດັກນ້ອຍນີ້ມາຢູ່ຈັ່ງນີ້ແລ້ວກໍຕີລັງກາ. ສຸດຍອດເນາະ ເບົາລີເນາະ. ແມ່ນ. ເຮົາໄປນີ້ ເຮົາໄປຊອກບ່ອນໃດບ່ອນໜຶ່ງ ເວລາພັກຫັ້ນຢູ່ແຄມນ້ຳຈັ່ງຊີ້ບໍ່ ອາບນ້ຳເດີ. ໂອ້ ແມ່ນເນາະ ຄັກຄືເດີ ຕີລັງກາເລີຍເນາະ ອາບນ້ຳ. ໂອເຄ ເຮົາລໍຖ້າເຮືອມາກ່ອນ. ນີ້ຮອດແລ້ວເນາະ ຝັ່ງນີ້ ຂຶ້ນແລ້ວ ຂຶ້ນເລີຍ. ປາໂທ້ ຄືລອຍແທ້ ຄູຄິວນີ້ ຄູຄິວ ເອົາດີໆນະ ຄູຄິວ. ກັບກ່ອນເດີ ໄປກ່ອນເດີ ບາຍບາຍ. ບໍ່ແມ່ນກັບເດີ ຫາກໍມາ. ດຽວເບົາລີເຮົາເມືອຕາມບ້ານເຂົາບໍ່? ຮະ? ເບົາລີຊິຂາຍບ້ານບໍ່? ໄປຕາມບ້ານ ໄປກາງບ້ານ ມັນມີທາງຢູ່ ເວັ້ນບ້ານກັບທາງເຂົ້າບ້ານເດ້. ເວັ້ນເອົາ ເວັ້ນເນາະ. ໂດຍ ເຂົ້າບ້ານດຽວມັນມີຂີ້ຝຸ່ນເນາະ. ແມ່ນ ຂີ້ຝຸ່ນຖືກເຮືອນເພິ່ນ ເພິ່ນຊິຈົມໃຫ້ຫົວເນາະ. ແມ່ນ ຈົມໃຫ້ຈິງໆ ວ່າໄດ້ຈົມໃຫ້ຫົວນີ້ ຈົມຍາກເດ້. ຫົວເຮົານີ້ປະລັງແຄກັບເຮົາຢູ່ກໍພໍແລ້ວ. ນີ້ທາງເວັ້ນບ້ານ ເວັ້ນບ້ານ ເທື່ອ ແມ່ນບໍ່? ເວັ້ນບ້ານ ເອີ ບໍ່ແມ່ນຕິ ເວັ້ນລະຫວາ? ເວັ້ນບ້ານຕິ ບໍ່ແມ່ນເວັ້ນບ້ານ. ເຂົາກໍຂຽນຫຼາຍແທ້ ໃຊ້ທາງເວັ້ນບ້ານກໍແລ້ວ ເຮັດຕົງຊິໃຫຍ່ເນາະ. ຂຽນໃນລຸ່ມໃຫ້ວ່າລົດຈັກ ລົດຖີບ ລົດສາມລໍ້ເວັ້ນບ້ານ. ບໍ່ຕ້ອງເດືອດຮ້ອນ. ໂອ້ ເປັນບ້ານເກົ່າບ້ານແກ່ພໍສົມຄວນເລີຍ. ເບິ່ງຕົ້ນໝາກພ້າວສູງ. ໂອ້ ອັນນີ້ມັນທາດເນາະ. ໃນວັດເນາະ. ໂອ້ ອັນນີ້ເປັນບ້ານຊົນເຜົ່າລືເນາະ. ບໍ່ແມ່ນ ບໍ່ແມ່ນນະ ລາວເນາະ. ກະເທິງກໍມີ ຄຸມຸ ຄຸມຸສ່ວນໜຶ່ງ ປະສົມປະສານເນາະ. ເປັນໝູ່ບ້ານທີ່ລຽບນ້ຳທາຂຶ້ນມາເລີຍ. ຫຼາຍເດ້ ຢູ່ແຖວບ້ານເຮົານີ້ ໂອ້ ອັນນີ້ຈ້າງຄົນໄປເຝົ້ານີ້ ໂອ້ ຍາກແລ້ວ. ເຂົາບໍ່ເຝົ້າເນາະ. ສະເພາະບ້ານເຮົາ ປູກໝົດທຸກຄອບຄົວນະ ອັນປູກໄມ້ນີ້ ໃຜກໍມີໝົດເດ້. ໂອເຄ ຕອນນີ້ເຮົາກໍຮອດທາງປູຢາງແລ້ວເນາະ. ໂອ້ ໂອ້ ສຽວແຕ່ຄູຄິວເຫັນເດັກແວ່ນ. ອັນນີ້ເປັນບ້ານອີ່ຫຍັງ? ບ້ານວັງເຫຼັກ. ວ້າ ເບິ່ງແມ່ ເຂົາທຸບແຄມນະ ຢູ່ກາງທາງເລີຍ. ໂອ້ ເດັກນ້ອຍໄດ໋ນັ້ນ. ວ້າ ຄືວ່າເຮັດຈັ່ງຊັ້ນ ອັນຕະລາຍເດ້ເນາະ. ແມ່ນ ແຕ່ບາງທີເຂດເຂົາເຈົ້າອາດບໍ່ມີລົດຫຼາຍ ໂອ້ ແມ່ນໄດ໋ເນາະ. ໂອ້ ກໍບໍ່ຄວນເນາະ ຢ້ານເນາະ. ແມ່ນໆໆ ຖ້າຜິດພາດມານີ້ ແມ່ນຢູ່ເທິງພຸ້ນກໍໄດ້. ສາວນ້ອຍເລີຍເນາະ. ໂອ້ ຈາກນີ້ອອກໄປຫາທາງໃຫຍ່ປະມານຈັກກິໂລກໍ? ປະມານ 30 ເຕັມຊະ. 30 ກິໂລເນາະ. ເອີ ແມ່ນ ເພາະວ່າອັນຈາກທາງໃຫຍ່ໄປເຂື່ອນຫັ້ນ 37 ເດ້. ອໍ ເຮົາບໍ່ຮູ້ວ່າໄປເຂື່ອນຈັກໂລ ປະມານ 7-8 ໂລນະ ກໍໄປເຂື່ອນ. ໂດຍ ປະມານ 30 ກິໂລເນາະ. ໃຊ້ເວລາຢູ່ປະມານຊົ່ວໂມງໜຶ່ງເນາະ. ບໍ່ຮອດ ບໍ່ຮອດ ບໍ່ຮອດເນາະ. 40 ນາທີ. ທາງດີເນາະ. ທາງດີ. ລອງເດີ ເດີ. ໂອເຄ. 2 ໂມງຍ່າງ 5 ນາທີ. 2 ໂມງຍ່າງ 5 ນາທີ. ຕອນນີ້ບ່າຍ 2 5 ນາທີ. ບໍ່ ບ່າຍ 1. ບ່າຍໜຶ່ງ ບ່າຍໂມງ 55. ອໍ ແມ່ນລະ. ບ່າຍ 2 5 ນາທີນີ້ແມ່ນບ່າຍເດ້. ແມ່ນແລ້ວເນາະ. ລອງເບິ່ງວ່າຖ້າໄປຮອດພຸ້ນ ຈະໃຊ້ເວລາຈັກນາທີ. ແມ່ນໆ ຄັນເຮົາບໍ່ແວະໄດ໋ ຄືມັນແວະກັນເນາະ. ລອງໄປເບິ່ງກັນບົນຕົວວ່າເນາະ. ໂອເຄ. ເສັ້ນທາງເຂດນີ້ນີ້ທາງດີຢູ່ ແຕ່ວ່າມັນນ້ອຍເນາະ ມັນນ້ອຍແລ້ວກໍໂຄ້ງພໍສົມຄວນເລີຍ. ປ່າໄມ້ກໍດີ ແຕ່ວ່າມັນເຢັນສະບາຍ ຂັບລົດມານີ້ ບໍ່ໄດ້ໂຄ້ງຫຼາຍ ເພິ່ນກໍໃສ່ແວ່ນແບບນີ້ ເຫັນທາງໜ້າ. ໂອ້ ເຢັນເນາະ ສຸດໜາວເລີຍດຽວນີ້. ແຕ່ກີ້ເຮົາຢູ່ທາງນອກພຸ້ນ ໂອ້ ຮ້ອນ ບາດເຂົ້າມາເສັ້ນທາງນີ້ ໂອ້ ໂອ້ ປ່າໄມ້ຫຼາຍເນາະ. ແມ່ນ ປ່າສະຫງວນເຂົາເຈົ້ານະ. ໃນແວ່ນ ໂອ້ ນີ້ເດີວ່າ ໂຄ້ງຂວານະ ບໍ່ຊ່າງນະ ໂຄ້ງຂວາ. ຮັບຊົມຕົ້ນໄມ້ຕົ້ນຕອກໄປນຳກັນ ພໍ່ແມ່ພີ່ນ້ອງເອີຍ. ໂອ້ຍ ຕົ້ນໄມ້ຕົ້ນຕອກ ບລັອກແຄມ ບລັອກແຄມ. ປາຍນີ້ເດີ ປາຍນີ້ເດີ ປາຍນີ້ ນີ້ ມັນບົ່ງບອກຫຍັງໂອ້. ອັນໜຶ່ງຂີດລົງແລ້ວ ອັນໜຶ່ງເຮັດເປັນຈັ່ງຊີ້ເດ້. ຄູຄິວກໍໄດ້ໃບຂັບຂີ່ ໄດ້ໂອ້ ເຊື່ອ ເຊື່ອ. ບໍ່ ຕອນໄປຫັ້ນ ເຂົາບໍ່ໄດ້ຖາມປ້າຍນີ້ ເຂົາຖາມປ້າຍອື່ນ ແລ້ວພໍດີຕອບໄດ້. ໂອ້ ປ້າຍນີ້ບໍ່ໄດ້ຖາມ ກໍເລີຍໄດ້ມາເນາະ. ຄັນຕອບຖືກປ້າຍນີ້ບໍ່ໄດ້ຊະໂອ້. ໂອ້ ດອກແຄມ ແຄມທາງນີ້. ໂອ້ ທາງໜ້າພຸ້ນ ຕົ້ນໄມ້ຕົ້ນຕອກໃຫຍ່ພໍສົມຄວນເລີຍ. ໂອ້ ສະອອນສົມພໍແລ້ວ ອາກາດມັນເຢັນດີ. ລົງຈາກທາງມາຄືຊິມີສັດຫຼາຍເນາະ. ແມ່ນ ວ່າຕົ້ນໄມ້ໃຫຍ່ເນາະ. ເສືອສິງກະທິງແຮດກໍຊິມີເນາະ. ຄູຄິວວ່າມີຮອດເສືອສິງກະທິງແຮດພຸ້ນນະ. ອ້າວ ໂທ້ໆໆ ຢ່າມາດອຍ ຢ່າມາຂຶ້ນດອຍຫຼາຍນີ້. ແມ່ນ ໂອເຄ ພໍ່ແມ່ພີ່ນ້ອງເອີຍ ຕອນນີ້ເຮົາກະມາຮອດທາງແຍກນີ້ເປັນທີ່ລຽບຮ້ອຍ. ເທົ່າໃດເກາະ ຈັກໂມງຕອນນີ້? ຕອນນີ້ພໍດີນີ້ ບ່າຍ 2 ເທົ່າໃດວະ ບ່າຍ 2 ເກືອບ ໂອ້ຍ ບໍ່ຮູ້ວ່າ ບ່າຍ 2 43 ນາທີ. 43 ນາທີ. ເອີ ສະແດງວ່າໄດ້ 50 ເກືອບ 51 52 ນາທີ ເນາະ. ໂອ້ 51 52 ນາທີ ກະບໍ່ຮອດ. ຕອນເຮົາໄປຫັ້ນ ມັນມີດອຍລົງຫຼາຍນີ້ ຮອດໄວເອົາເນາະ 40 ນາທີ. ຍາມ ມາ ຕອນເຮົາມາມັນຂຶ້ນເນາະ. ແມ່ນເນາະ ແມ່ນເນາະ ກໍເລີຍວ່າຊ້າໄປໜ້ອຍໜຶ່ງ. ນີ້ຮອດທາງແບງເນາະ ຮອດທາງໃຫຍ່ແລ້ວຕອນນີ້ ພໍ່ແມ່ພີ່ນ້ອງ. ນີ້ເສັ້ນທາງທີ່ເຮົາຈະເມືອກະໄປທາງນີ້ເລີຍເນາະ ໄປຫາແຂວງຫຼວງນ້ຳທາເນາະ. ທາງນີ້ລົງໄປແຂວງບໍ່ແກ້ວເນາະ ເປັນເສັ້ນທາງທີ່ວ່າ ໂອ້ ຄັກເລີຍແຫຼະ ເສັ້ນທາງດີພໍສົມຄວນເລີຍ. ກະໃຊ້ເວລາຢູ່ຈາກທາງ ເຮົາຂີ່ທາງແດງມາ ເຮົາມາລົງໃສ່ທາງຢາງເສັ້ນນີ້ ໃຊ້ເວລາຈາກຈຸດນັ້ນມາຮອດຈຸດນີ້ກະໃຊ້ເວລາຢູ່ 50 ປາຍນາທີ. ໂອເຄ ພໍ່ແມ່ພີ່ນ້ອງ ເຮົາກໍຈະໄດ້ພັກຜ່ອນໜ້ອຍໜຶ່ງ ກໍຈະໄດ້ອອກເດີນທາງ. ວ້າວ ເນາະ ຕອນນີ້ເຮົາກະມາຮອດທາງໃຫຍ່ທາງດີແລ້ວ ພໍ່ແມ່ພີ່ນ້ອງເອີຍ. ຂັບຂີ່ກະສະດວກສະບາຍ. ຈາກແຂວງບໍ່ແກ້ວໄປຫາອຸດົມ ເອີຍ ຫຼວງນ້ຳທານີ້ປະມານ 100 ປາຍເນາະ. 187 ຫຼັກ 187 ເນາະ ເກືອບໆ 200. ໃຊ້ເວລາຢູ່ປະມານ 5-6 ຊົ່ວໂມງ. ບ້ານນາງາມ ບ້ານນາງາມ ເປັນບ້ານນາງເມ. ຕອນນີ້ຮອດບ້ານນາງາມ ຍັງເປັນແຂວງບໍ່ແກ້ວຢູ່ເນາະ. ແມ່ນລະ ແຂວງບໍ່ແກ້ວ. ເບິ່ງຈາກພູມສັນຖານຂອງບ້ານນີ້ ບໍ່ມີນາຕິ ຜູ້ຄິວ? ມີໜ້ອຍດຽວແນວເນາະ. ເພື່ອໃສ່ວ່າບ້ານນາງາມ ມັນແບບນາໜ້ອຍດຽວແລ້ວມັນບໍ່ງາມນະ ສາມາດລ້ຽງຄົນໃນໝູ່ບ້ານໄດ້ນະ ເບິ່ງເທິງນີ້. ເຮັດໜ້ອຍແຕ່ໄດ້ເຂົ້າຫຼາຍ. ໂອ້ ອັນນີ້ມີນາໜ້ອຍໜຶ່ງ. ນີ້ ນາຊ່ຳນີ້ສາມາດລ້ຽງເຂົ້າໄດ້ໝົດບ້ານ ຄືວ່າ ແມ່ນ ເຂົ້າມັນງາມ. ໂອເຄເນາະ ພໍ່ແມ່ພີ່ນ້ອງ ຕອນນີ້ທາງທີມງານເຮົາກໍໄດ້ເດີນທາງມາຮອດທີ່ພັກທີ່ຜ່ອນເປັນທີ່ຮຽບຮ້ອຍເນາະ. ກະເຮົາອອກຈາກບ້ານຈັກໂມງກໍຜູ້ໃດ? ໂອ້ ແຕ່ເຊົ້າພຸ້ນແຫຼະ ປະມານ 8 ໂມງ 8 ໂມງປາຍ 9 ໂມງເນາະ. ໂດຍ ເຮົາອອກມາແລ້ວກໍມາແວະເອົາຄູຄິວມານຳ ແລ້ວກໍລະຫວ່າງທາງເຮົາກໍໄດ້ເຮັດພາລະກິດຫຼາຍສິ່ງຫຼາຍຢ່າງເນາະ ຄູດອນເນາະ. ໂດຍ ກໍຖ້າຫາກວ່າທ່ານໃດຢາກເຫັນກໍກຽມລຸ້ນຕໍ່ໄປ ກຽມເບິ່ງ ເຂົ້າໄປຮັບຊົມທັງສາມຊ່ອງ ກໍຄືຄູດອຍ ຄູຄິວ ແລ້ວກໍບ່າວລີເນາະ. ຄູລີ. ຄູລີ. ດຽວບ່າວລີຈະປ່ຽນ ອາຈານລີ ຊື່ຊ່ອງມາເປັນຄູລີເນາະ. ກໍຄືເຮົາກໍໄດ້ເຮັດພາລະກິດຂອງເຮົາມາຕາມທາງເນາະ ໂດຍທີ່ບໍ່ໄດ້ກຳນົດນະວ່າຈຸດໝາຍປາຍທາງຈະຢູ່ຈຸດໃດ ແຕ່ຫຼັກໆຕອນທຳອິດທີ່ລົມກັນນັ້ນກໍຄືຢາກຈະໄປນອນຢູ່ວຽງພູຄາເນາະ. ໂດຍ ແຕ່ວ່າເຮົາກໍຄືເວົ້າແຫຼະ ພໍ່ແມ່ພີ່ນ້ອງ ແບບມາບ່ອນໃດກໍແວະບ່ອນນັ້ນມານະ ກະເລີຍວ່າເຮັດໃຫ້ການເດີນທາງຂອງເຮົາມັນເລດໄປຫຼາຍພໍສົມຄວນເນາະ. ກໍບໍ່ເປັນຫຍັງ ເຮົາມາເພື່ອສິ່ງນີ້ນະ ກະຫັ້ນແຫຼະ ໄດ້ໃຫ້ພໍ່ແມ່ພີ່ນ້ອງຮັບຊົມນຳກັນ ບໍ່ວ່າຈະເປັນຣີວິວໝູ່ບ້ານບໍ ຫຼືວ່າການຊ່ວຍເຫຼືອທຸກໆກິດຈະກຳເນາະ ຂອງທັງສາມຄົນເຮົາເນາະ. ຄວາມຈິງກະເຮົາມາສາຍນີ້ເພື່ອຈຸດປະສົງກໍຄືສະພານບຸນເນາະ ໃຫ້ກັບຜູ້ໃຫຍ່ໃຈບຸນ. ໂດຍ ຕອນນີ້ຈັກໂມງແລ້ວ ຄູຄິວມາຮອດນີ້? ມາຮອດຕະກີ້ວ່າ ແມ່ນ ຖ້າມາຮອດຕະກີ້ນີ້ 6 ໂມງເຄິ່ງຕະກີ້ນີ້. ໂອ້ ພີ່ນ້ອງເອີຍ ເບິ່ງແມ້ ໃນຄລິບເລີຍນີ້ ໃນຄລິບເລີຍ ໂອ້ ໃນຄລິບເລີຍ. ໂມງຄູດອຍນີ້ປະມານ 9 ໂມງ ພີ່ນ້ອງເອີຍເນາະ. 9 ໂມງ ບໍ່ຮອດເນາະ. 8 ໂມງ. ປາຄົນແຂນຄັກເລີຍ. ຄູດອຍເອົາໄມ້ມາ ຈິ້ມໝູນຕີນລົດ ຈິ້ມໝູນ. ດຽວ ຄູຄິວບອກຄູດອຍວ່າ ຄູດອຍເອົາໄມ້ມາໃຫ້ເດີ້ ຈິ້ມໝູນຂະຈັກລົດ ເຮັດແນວໃດ ປິວຍັງມາໜຶ່ງ ສຸດໃຈ. ຢອກກັນ ພໍ່ແມ່ພີ່ນ້ອງ ຢອກກັນຕອນມານັ້ນເນາະ. ໂດຍ ຄູດອຍກໍຈັບໄມ້ຟາດກັນຫຼິ້ນຫັ້ນນະ. ນະ ຕອນນີ້ເຮົາມາຮອດຢູ່ບ້ານປາງສະລາວ ເມືອງປາກທາ ເອີຍ ເມືອງປາກທາ ເມືອງຫ້ວຍຊາຍ ເມືອງຫ້ວຍຊາຍເນາະ ແຂວງບໍ່ແກ້ວ ພໍ່ແມ່ພີ່ນ້ອງ. ມາໝົດມື້ ຍັງບໍ່ພົ້ນແຂວງເທື່ອ ຍັງຢູ່ແຂວງບໍ່ແກ້ວຄືເກົ່າ. ກໍໃຫ້ມື້ນີ້ຫັ້ນ ໃຫ້ທາງຄູຄິວຂັບລົດເນາະ ດຽວມື້ອື່ນເຮົາຈະຂັບໃຫ້ ໃຫ້ຄູຄິວນັ່ງທາງຫຼັງ. ຢາກຟັງຄຳນີ້ແຫຼະ. ດຽວມື້ອື່ນເບິ່ງສີມືບ່າວລີເນາະ ຂັບແມັດໜຶ່ງຕໍ່ຊົ່ວໂມງ ເອົາໄປ. ເປັນໄດ້ ເປັນໄດ້ ສີມືຄູຄິວຂັບລົດ. ໂອ້ ໃຊ້ໄດ້ ໃຊ້ໄດ້ ໃຊ້ໄດ້ຢູ່. ສ່ຽວຕະຫຼອດ. ໂອ້ ແຕ່ວ່າອັນຄູດອຍ ອັນຄູຄິວສອນແຮງຄັກເດ້ ເນາະ ແຮງໃຊ້ໄດ້ເດ້. ໂອ້ ເນາະ. ໂອເຄ ສຳລັບມື້ນີ້ເຮົາກໍຈະໄດ້ພັກໄດ້ຜ່ອນຢູ່ນີ້ແລ້ວ ມື້ອື່ນຄ່ອຍອອກເດີນທາງກັນຕໍ່. ໂດຍ ໂດຍ ພັກຜ່ອນ. ໂອ້ ມັນເປັນພາສາ ພາສາເຮົານີ້ຜ່ອນຄືວ່າຟ້ອນຫັ້ນນະ. ໂອ້ ທ່ານກໍຮູ້ວ່າ ໂດຍ ໂດຍ ໄປ ອ້າຍໄປຜ່ອນ ອັນນີ້ໄປຜ່ອນ. ກໍຄື ພັກຜ່ອນນັ້ນເອົາເລີຍ. ຜັກກໍຜັກຄືກັນ. ອໍ ແລ້ວຈັ່ງໃດ? ໄປຜ່ອນພ້ອມ. ເປັນແນວໃດຄຸນຄິມ? ເປັນແນວໃດ? ຂັບລົດເມື່ອຍບໍ່? ສາຍຮາແລ້ວພີ່ນ້ອງເອີຍເນາະ ເມື່ອຍ ຢອກຫຼິ້ນກັນໄປ. ຄືພວກເຮົາໄປໃສນີ້ຮອດຄ່ຳຮອດມືດຕະຫຼອດພີ່ນ້ອງ ຄືເປັດເທດກັບເປັດກາບໄປນຳກັນນີ້ແຫຼະເນາະ. ເປັດກາບວ່າຈັ່ງໃດ? ກັບ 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 ກັບເດ້ ຊວນກັບເດ້. ເປັດເທດວ່າຈັ່ງໃດກໍ ເປັດເທດວ່າ ກໍເລີຍໄປຮອດລາວຮອດຊາດຕະຫຼອດ. ໂອ້ ໄປນຳກັນແນ່ນອນ ສຳພໍເນາະ ຮອດລາວຮອດຊາດ. ເຮົາວ່າກັບ ກັບ ກັບເດ້ ເປັດກາບສອງຄົນນີ້ວ່າ ຟ້າວເດີ ຟ້າວເດີ ໂອ້ຍ ຕາຍ ຮອດມືດຕະຫຼອດ. ໂອເຄ ເຮົາກໍຈະໄດ້ພັກຜ່ອນເນາະ. ແດດ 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 ພັກຜ່ອນ. ໂອ້ ເປັນຄວາມສັບໃໝ່ເລີຍຄຸນຄິມ. ແມ່ນ ຄາກັບຫູນີ້ໄດ໋ ຄາກັບຫູໄດ໋ເນາະ. ມື້ນີ້ຮ້ອນແລ້ວເວີຍ ເຮົາມີພັດລົມນີ້ເນາະ. ແມ່ນເນາະ. ໂອເຄ ແລ້ວພົບກັນໃໝ່ໃນຄລິບຕໍ່ໄປເນາະ. ທີ່ສຳຄັນກໍຢ່າລືມເຂົ້າມາເປັນກຳລັງໃຈໃຫ້ກັບທັງສາມຊ່ອງ ທັງຄູດອຍ ຄູຄິວ ຄູລີເນາະ ສາມຊ່ອງດ້ວຍກັນ ສາມໂຕ ສາມໂຕເນາະ. ກະມື້ນີ້ກະຂໍຕົວພັກຜ່ອນກ່ອນ ແລ້ວພົບກັນໃໝ່ໃນມື້ຕໍ່ໄປເນາະ. ສະບາຍດີ ສະບາຍດີ ສະບາຍດີ.